ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ເວລາຂອງລາຍການຊ່ວຍຄິດຊ່ວຍສ້າງ, ເຊິ່ງລາຍການນີ້ກໍແມ່ນອອກອາກາດໃນທຸກຄ່ຳຄືນຂອງວັນອາທິດ ທາງສະຖານີໂທລະພາບແຂວງສະຫວັນນະເຂດ. ເຊິ່ງໃນຄ່ຳຄືນນີ້ ທາງທີມງານລາຍການຊ່ວຍຄິດຊ່ວຍສ້າງຂອງພວກເຮົາກໍແມ່ນໄດ້ເຊື້ອເຊີນເອົາທ່ານ ຄຳລຸຍ ຍາຕິວົງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງສະຫວັນນະເຂດ, ເຊິ່ງທ່ານຈະມາໃຫ້ຄວາມກະຈ່າງແຈ້ງກ່ຽວກັບການກະກຽມເຂົ້າສູ່ການຜະລິດນາປີໃນປີນີ້, ເຊິ່ງປັດຈຸບັນນີ້ທ່ານກໍແມ່ນໄດ້ຢູ່ກັບຂ້າພະເຈົ້າແລ້ວ. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ແລະ ຢາກຮຽນຖາມທ່ານເນາະ ທີ່ວ່າໃນໄລຍະນີ້ ການຜະລິດເຂົ້ານາປີ ຫຼາຍທ້ອງຖິ່ນກໍແມ່ນໄດ້ເລີ່ມລົງມືປັກດຳແລ້ວ, ແຕ່ວ່າຕອນນີ້ນີ້ຢາກໃຫ້ທ່ານເວົ້າກ່ຽວກັບສະພາບລວມໆໃນການຜະລິດລະດູແລ້ງໃນປີຜ່ານມານີ້ ວ່າຢູ່ແຂວງສະຫວັນນະເຂດຂອງພວກເຮົາເປັນແນວໃດເນາະ, ສະພາບການຜະລິດໃນໄລຍະຜ່ານມາ. ເຈົ້າ ກະຂ້າພະເຈົ້າກະໃນນາມຕາງໜ້າໃຫ້ພະແນກກະສິກຳປ່າໄມ້ ກະຮູ້ສຶກເປັນກຽດຢ່າງສູງທີ່ໄດ້ມາສົນທະນາແລກປ່ຽນຄຳຄິດຄຳເຫັນໃນລາຍການຊ່ວຍຄິດຊ່ວຍສ້າງຂອງສະຖານີໂທລະພາບແຫ່ງສະຫວັນນະເຂດນີ້ເນາະ ແລະ ສະເພາະສະພາບການຜະລິດກ່ຽວກັບວຽກງານກະສິກຳໃນລະດູແລ້ງປີຜ່ານມານີ້ເນາະ ພວກເຮົາມີຄາດໝາຍສູ້ຊົນໃນການຜະລິດນາແຊງຫັ້ນ ໃນຕາມຄາດໝາຍສູ້ຊົນກໍແມ່ນ 33 ພັນເຮັກຕາ, ແຕ່ວ່າການປະຕິບັດຕົວຈິງຫັ້ນ ກໍໄດ້ແຕ່ 29,864 ເຮັກຕາ ຫຼືວ່າເທົ່າກັບ 90 ເປີເຊັນຂອງແຜນການສູ້ຊົນນັ້ນ ແລະ ຜົນຜະລິດໄດ້ 142,450 ໂຕນ. ໂອ້ ຖືວ່າການຜະລິດນາແຊງປີກາຍນີ້ຖືວ່າເກືອບ 29,000 ກວ່າເຮັກຕາເນາະ. 29,800 ກວ່າເຮັກຕາ. ໂອ້ ສຳລັບການຜະລິດປີກາຍນີ້ ຫຼືວ່າລະດູແລ້ງປີກາຍນີ້ ທຽບໃສ່ກັບປີຜ່ານມານີ້ເພີ່ມຂຶ້ນບໍ່ ຫຼືວ່າ? ທຽບໃສ່ກັບປີຜ່ານມານີ້ກໍຖືວ່າເພີ່ມຂຶ້ນ 1,000 ກວ່າເຮັກຕາ ໂອ້ ປະມານ 1,300 ເຮັກຕາ. ໂອ້ ປີກາຍນີ້ພວກເຮົາໄດ້ 28,570 ອັນນັ້ນເຮັກຕາ. ສະເພາະນາແຊງ. ສະເພາະນາແຊງ. ເຈົ້າ ຖືວ່າເຂດທີ່ຜະລິດຫຼາຍກວ່າໝູ່ນາແຊງ. ເຂດທີ່ຜະລິດຫຼາຍກວ່າໝູ່ຫັ້ນກໍແມ່ນຢູ່ເມືອງຈຳພອນແຫຼະ. ເຈົ້າ ຕໍ່ມາກໍແມ່ນເມືອງໄຊບູລີ ເມືອງສອງຄອນ. ເຈົ້າ ແລະ ເມືອງຊົນບູລີເນາະ ແລະ ຈຳນວນເມືອງລອບແຄມຂອງເມືອງອັນໄຊພູທອງນີ້ເນາະ. ເຈົ້າ ແລະກໍເມືອງອື່ນໆເລາະທາງເລກ 9 ມັນກໍບໍ່ຫຼາຍປານໃດ ສຳລັບການຜະລິດລະດູແລ້ງ. ຖືວ່າໃນເຂດດັ່ງກ່າວນີ້ ເຂົາເຈົ້າມີເງື່ອນໄຂ ແມ່ນບໍ່? ມີ ແມ່ນແຫຼະ ເມືອງ ມີຊົນລະປະທານ. ໃນເຂດດັ່ງກ່າວນີ້ ມັນ ຄັນຊິເວົ້າແລ້ວກໍເປັນເຂດຈຸດສຸມປູກເຂົ້າແລະຂອງແຂວງເນາະ. ອໍ ແຕ່ວ່າມັນມີລະບົບຊົນລະປະທານຮັບປະກັນ. ເຈົ້າ ຖືວ່າເຂົາເຈົ້າມີຊົນລະປະທານແລ້ວ ເຂົາເຈົ້າກໍຜະລິດ. ແມ່ນແຫຼະ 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 ເພາະວ່າເປັນຫຍັງຈຶ່ງວ່າຈຸດສຸມຢູ່ໃນເຂດດັ່ງກ່າວນີ້ ຍ້ອນວ່າເຂດດັ່ງກ່າວນັ້ນເປັນເຂດທີ່ວ່າທົ່ງພຽງເນາະ ແລະ ມີເນື້ອທີ່ການຜະລິດກວ້າງໃຫຍ່. ເຈົ້າ. ພ້ອມນັ້ນກະມັນມີເງື່ອນໄຂກ່ຽວກັບການຜະລິດເຂົ້ານີ້. ເຈົ້າ. ຖືວ່າໃນ 20 ພັນກວ່າເຮັກຕາ 29,000 ກວ່າເຮັກຕານີ້ ຖືວ່າເຕັມຄວາມສາມາດຂອງລະບົບຂອງເມືອງອີ່ຫຍັງຕ່າງໆແລ້ວບໍ່ ຫຼືວ່າໂຕນີ້ນີ້? ກະໃນແຜນຄວາມສາມາດຂອງລະບົບນ້ຳຊົນລະປະທານເຮົານີ້ ກະພວກເຮົາວາງໄວ້ໃນ 33 ພັນຫັ້ນແຫຼະເນາະ. ໂອ້. ຄວາມສາມາດຂອງລະບົບຊົນລະປະທານ. ເຈົ້າ. ແຕ່ຕົວຈິງໃນການຈັດຕັ້ງປະຕິບັດກະໄດ້ 29 ພັນນີ້ ມັນກະມີເງື່ອນໄຂເຫດຜົນຫຼາຍຢ່າງ. ເຈົ້າ. ເນາະ ໂດຍສະເພາະແລ້ວແມ່ນລະບົບຊົນລະປະທານເຮົານີ້ກະ ລະບົບຂອງເມືອງສ່ວນໃຫຍ່ແລ້ວແມ່ນກະຍັງບໍ່ທັນໄດ້ສົມບູນເບິດເນາະ. ສ່ວນໜຶ່ງກະຍັງເປັນຄອງແບບປະຖົມປະຖານ ແລະ ອັນໜຶ່ງອັນສອງມາ ໃນລະດູການຜ່ານມານີ້ເນາະ. ເຈົ້າ. ກໍຍ້ອນວ່າມັນມີອາກາດໜາວເຢັນແກ່ຍາວ. ເຈົ້າ. ຈົນຮອດເດືອນ 2 ທ້າຍເດືອນກຸມພາ. ເຈົ້າ. ອາກາດໜາວເຮັດໃຫ້ການຕົກກ້າ ການປັກດຳຂອງປະຊາຊົນນັ້ນ ມັນກະທົບຈຳນວນໜຶ່ງ ວ່າຊັ້ນຊະ. ເຈົ້າ. ໃນການຜະລິດຫັ້ນ. ນອກຈາກນັ້ນແລ້ວກະບັນຫາອື່ນໆ ໂດຍສະເພາະແລ້ວແມ່ນປະຊາຊົນເຮົານີ້ ສ່ວນໜຶ່ງກໍຍັງຂາດແຮງງານ ຂາດທຶນຮອນຈຳນວນໜຶ່ງ ກໍຍັງບໍ່ສາມາດຈະເຮັດເບິດເນື້ອທີ່ຂອງຕົນເອງໄດ້.